ຕິດຢູ່ພີ່ນ້ອງເອີຍເນາະ. ຮັລໂຫຼ ໂດຍ ອັນນະ ຊິມາລະບໍ່ເອື້ອຍ? ໃນລູກໄຫ້ຢູ່ຂ້າງໃນ ອຸກໃຈຢູ່ພີ່ນ້ອງເອີຍເນາະ ເພາະວ່າຈັກເປັນຈັ່ງໃດລະ ອາການຂອງເພິ່ນກະ ຄົນບໍ່ເຄີຍເປັນຈັກເທື່ອນະພີ່ນ້ອງເອີຍເນາະ. ແຕ່ບໍ່ໄຫ້ລູກ ບໍ່ໄຫ້. ຕອນນີ້ກຳລັງໃສ່ສະໂລມພີ່ນ້ອງເອີຍເນາະ ກ່ຽວກັບກະເພາະແຫຼະເນາະ ເພິ່ນໃສ່ພີ່ນ້ອງ ປະມານ ຜົນກວດອອກມາຊັ້ນ. ຕົບມື ຕົບມື ຕົບມື. ເອົາມີຢູ່ບໍ່? ໜຶ່ງ ສອງ ສາມ ສີ່ ຫ້າ ປະມານ 400,000. ມີແຕ່ແມ່ເຖົ້າເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີລວມຄ່າຢາ 900,000 ພີ່ນ້ອງເນາະ. ຂ້ອຍກໍບໍ່ໄດ້ຢູ່ເຮືອນເດ້ ມີແຕ່ແມ່ເຖົ້າ ເຖົ້າ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສະຫວັດດີຊ່ວງບັນຍາກາດຍາມເຊົ້າພີ່ນ້ອງເອີຍເນາະ. ພໍດີບ່າວແກ້ວພາເມຍເອົາລູກມາກວດພີ່ນ້ອງເນາະ ຢູ່ຄລີນິກດົງກິໂລພີ່ນ້ອງເອີຍເນາະ. ກະອາການຂອງລູກບ່າວແກ້ວເນາະ ກິນແລ້ວລະກະຮາກຫັ້ນນະພີ່ນ້ອງເອີຍເນາະ ກະຍັງບໍ່ຮູ້ວ່າເປັນສາເຫດແນວໃດ ກະເລີຍບ່າວແກ້ວຊິມາກວດເບິ່ງອາການໜັກຫຼືບໍ່ ຍັງບໍ່ຮູ້ວ່າຊິເປັນແນວໃດເນາະພີ່ນ້ອງເອີຍເນາະ. ກະເພາະວ່າລູກບ່າວແກ້ວນະບໍ່ເຄີຍເປັນຈັກເທື່ອພີ່ນ້ອງເອີຍເນາະ ກະພໍດີລູກບ່າວແກ້ວເປັນແບບນີ້ ລະກະບ່າວແກ້ວກະເລີຍຕົກໃຈເນາະພີ່ນ້ອງເອີຍເນາະ ຕົກໃຈມາແຮງເລີຍພີ່ນ້ອງເອີຍເນາະ ເພາະວ່າລູກບ່າວແກ້ວບໍ່ເຄີຍເປັນ. ມາກວດ ລໍ ນາງຈັນສະໝອນ ບຸດຕາວົງ ພີ່ນ້ອງເອີຍເນາະ ກະທ່ານໝໍປິ່ນປົວທົ່ວໄປພີ່ນ້ອງເນາະ. ເບີໂທກະ 02055964293 ພີ່ນ້ອງເອີຍເນາະ. ພໍດີມາຄລີນິກກະແບບຕັ້ງແບບຈັ່ງຊີ້ນະພີ່ນ້ອງເອີຍເນາະ. ພໍດີບ່າວແກ້ວກຳລັງຊິໂທຫາພີ່ນ້ອງເອີຍເນາະ ໂທຫາເຈົ້າຂອງຄລີນິກກ່ອນ ເພາະວ່າເພິ່ນບໍ່ຢູ່. ເພິ່ນຊິຮັບສາຍຫຼືບໍ່ເນາະ ຍັງບໍ່ຮູ້. ຕິດຢູ່ພີ່ນ້ອງເອີຍເນາະ. ຮັລໂຫຼ ໂດຍ ອັນນະ ຊິມາລະບໍ່ເອື້ອຍ? ລາວກຳລັງຊິອອກ. ໂດຍ ໂດຍ ເພາະວ່າອາການຂອງລູກຂ້ອຍນະ ມັນຂຶ້ນແຮງຫັ້ນນະ. ເອີ ເພິ່ນຊິອອກໄປເລີຍນະ. ໂດຍ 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 ເອື້ອຍ ຂອບໃຈ. ໂດຍ ພໍດີເພິ່ນກຳລັງອອກເນາະພີ່ນ້ອງເອີຍເນາະ. ເບິ່ງລູກເມຍ ເປັນໃດລູກ? ລະເອີຍ. ໄຂ້ບໍ່ຊໍ ຄັນບໍ່ມີຄົນໃຫ້ໝົດຄືນ. ລູກເຄີຍຄວາມຮູ້ເນາະ ຄົນບໍ່ໄດ້ມັກ ລູກຂ້ອຍບໍ່ໄດ້ເປັນຫຍັງ. ໂດຍ ສະບາຍດີເດີ. ບໍ່ໄດ້ໄຂ້ ຊິວ່າຈັ່ງໃດ ມັນບໍ່ໄດ້ໄຂ້ໃດ. ໄຂ້ຫັ້ນແຫຼະ ມື້ນີ້ນະ ຄືວ່າເຈັບຫົວຢູ່ຫາ ໄຂ້ຢູ່. ບໍ່ໃຫ້ລູກ ບໍ່ໃຫ້. ກິນນົມຢູ່ບໍ່? ກິນນົມອັນກ້ອງ. ກິນນົມທຳມະດາເດ້. 3 ປີແລ້ວວ່າກິນນົມແມ່ ແລ້ວຍັງ ໝໍຈຶ່ງບອກວ່າຈັ່ງບໍ່ເອົາອອກນະ. ຊໍມັນໃຫ້. ບໍ່ ນີ້ກິນນົມກ່ອງ. ໂດຍ ໂດຍ. ກິນຫາພໍ່ນີ້. ສະບາຍດີປ້າລຸງລູກ. ສະບາຍດີໄວ້. ສະບາຍດີ. ອາລົມ ບໍ່ມີອາລົມແລ້ວບັດນີ້. ອາລົມ. ໂອ້ຍ ພີ່ນ້ອງເອີຍເນາະ ຄືວ່າເປັນແຮງ ໜ້າບູດ ໜ້າບູດເນາະ. ໜ້າບູດ ຫຼາຍໂຕແລ້ວແກມເປັນແກມ. ຄົນບໍ່ເຄີຍ ປິ່ນໜ້າໃຫ້ພໍ່ນີ້ ປິ່ນໜ້າໃຫ້ພໍ່ນີ້ ປິ່ນໜ້າໃຫ້ພໍ່ດູ. ຍັງໃນຄໍແດງໆ ຄືມັດຍັງກັບ ບໍ່ພໍກິນຫົວ ແມ່ນບໍ່? ໃຜກໍວ່າແຕ່ມັດນີ້ແຫຼະ. ຂ້ອຍກໍຍັງ ຄືຂະໜາດ ຂ້ອຍກໍຍັງວ່າມັດ ແຕ່ມັນບໍ່ ແມ່ນ ອອກແດງ ອອກແດງ. ມາສຳພາດ. ເຄີຍບໍ່ເປັນ. ເວົ້າແນວອື່ນຄືເກັ່ງແທ້. ວ່າໃຫ້ແມ່ໄກ່ ສະບາຍດີ ບັດນີ້ ສະບາຍ ເບິ່ງອີ່ແມ່ຊິສະບາຍດີ ເບິ່ງ ສະບາຍດີ ບັດນີ້. ລູກແມ່ ທີ່ເຈົ້ານະມາແຕ່ບ້ານໃດ? ບ້ານໂນນຮັງ. ໂນນຮັງ. ເອົາກ່ອນ ໃຜດຽວໄປເອົາກ່ອນ. ຍັງບໍ່ເຄີຍອາຍເລີຍທາງນັ້ນກັບພີ່ນ້ອງນີ້ເນາະ. ນີ້ ເປັນຄັກລະ. ມາຄ່ອຍສະບາຍດີ ຂ້ອຍກໍອາຍຄືກັນເນາະ. ໂອ້ ຕອນນີ້ກໍອາຍ ມານຳຊິເຂົ້າໄປພຸ້ນ ແຮງກະເຕັກເລີຍບັດນີ້. ພາກັນອາຍກ້ອງພີ່ນ້ອງເອີຍເນາະ. ໂອ້ ຜູ້ບໍ່ອາຍກ້ອງກໍນີ້ແຫຼະ ຜູ້ນ້ອຍຜູ້ດຽວນີ້ແຫຼະ ແຕ່ວ່າມັນ ເພິ່ນບໍ່ສະບາຍ ອາລົມເພິ່ນບໍ່ໃຫ້ພີ່ນ້ອງເນາະ. ເພິ່ນຄາຢູ່ນະ. ສະບາຍດີ FC. ເປັນໄຂ້ແຮງພີ່ນ້ອງ. ພໍດີບ່າວແກ້ວວ່າຊິຂຶ້ນໄປເຊໂປນມື້ນີ້ພີ່ນ້ອງເນາະ ຂຶ້ນໄປແຈກເຄື່ອງ. ຟັງເບິ່ງອາການຂອງລູກຄືຊິບໍ່ໄດ້ຂຶ້ນແລ້ວມື້ນີ້ນະ. ທາງບ່າວລີກໍຖ້າຢູ່ພີ່ນ້ອງເນາະ ເພິ່ນສົ່ງສຽງມາຢູ່. ໂດຍ. ທາງໜ້າບູດ ນີ້ ເພິ່ນມາແລ້ວພີ່ນ້ອງເອີຍເນາະ. ໜ້າບູດ ເຈົ້າຂອງຄລີນິກເພິ່ນມາແລ້ວ. ນະ ອຸ້ຍ ຂີ້ຫຼາຍໂຕ ແກມຄືແກມ. ມັນບໍ່ຊອນ ອັນນີ້ລະຈ້ອຍແລ້ວ ບໍ່ໄດ້ບໍ່. ເດ້ ຜູ້ນ້ອຍ ໄປອັນນະ ໄປລູກໄປ. ບໍ່ໃຫ້ ບໍ່ໃຫ້ ຢ່າໃຫ້ດີໄວ້ລູກ. ກຳລັງຊິເອົາລູກເຂົ້າໄປກວດພີ່ນ້ອງເອີຍເນາະ ເພາະວ່າຖ້າໝໍມາກະດົນເຕີບແລ້ວພີ່ນ້ອງ. ພໍດີ 20 ປາຍນາທີ ດຽວນີ້ກະຈະໃຫ້ລູກເຂົ້າໄປກວດ ກະຍັງບໍ່ທັນຮູ້ວ່າ ໃຫ້ແມ່ເພິ່ນພາເຂົ້າໄປກວດເນາະ. ພໍດີບ່າວແກ້ວນັ່ງຖ້າພີ່ນ້ອງເອີຍເນາະ ເພາະວ່າເມຍເອົາລູກເຂົ້າໄປກວດພີ່ນ້ອງເອີຍເນາະ. ພໍດີລໍຖ້າຜົນຕວດເປັນຈັ່ງໃດເນາະພີ່ນ້ອງເອີຍເນາະ. ກະຊິໃຫ້ພີ່ໆນ້ອງໆໄດ້ເບິ່ງ. ຕອນນີ້ກະເວລາກະ ຢູ່ 8 ໂມງພີ່ນ້ອງເນາະ. ພໍດີເວລາ 8 ໂມງ ເພາະວ່າບ່າວແກ້ວເດີນທາງມາກະໄກເຕີບພີ່ນ້ອງເນາະ. ພໍດີເປັນ 40 ຫຼັກເນາະ ເພື່ອມາຮອດນີ້ເນາະ. ເບິ່ງ ລົມສົ່ງມາຫຍັງເດ້ເນາະ ພີ່ນ້ອງເນາະ. ຟອມພາສີເຈົ້າອະນຸມັດຮຽບຮ້ອຍແລ້ວເນາະ. ຕໍ່ໄປອ້າຍຊິປະກອບບັນຊີທະນາຄານໃຫ້ເດີ ບາດນີ້ເດີ ເພາະວ່າຂໍ້ມູນພາສີເຈົ້າມັນຜ່ານແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍຈະມີຂ່າວດີແລ້ວ ພີ່ນ້ອງເນາະ. ທາງຊ່ອງຢູທູບຂອງບ່າວແກ້ວກໍຊິໄດ້ ຊິກອກບັນຊີທະນາຄານເຂົ້າແລ້ວ ພີ່ນ້ອງເນາະ. ພໍດີອ້າຍຜູ້ດູແລຊ່ອງຂອງບ່າວແກ້ວນີ້ກະເພິ່ນສົ່ງມາບອກວ່າ ກອກບັນຊີຂໍ້ມູນຕ່າງໆ ຜ່ານເບິດແລ້ວ ພີ່ນ້ອງເນາະ. ຍັງແຕ່ຊິກອກບັນຊີທະນາຄານເຂົ້າ ບັດນີ້ພີ່ນ້ອງ ກະຈະມີຂ່າວດີແລ້ວ ພີ່ນ້ອງເນາະ. ກະຈັກມື້ໃດຍັງຊິໄດ້ ກະບ່າວແກ້ວກໍຢາກເຫັນຢູ່ໜ້າຂອງເງິນເດືອນຂອງບ່າວແກ້ວນະ ເປັນຈັ່ງໃດເນາະ ພີ່ນ້ອງເນາະ. ກະລໍລຸ້ນ. ທາງລູກບ່າວແກ້ວກໍໄຫ້ຢູ່ ເຖິງຂ້າງໃນ ອຸກໃຈຢູ່ ພີ່ນ້ອງເນາະ ເພາະວ່າຈັກເປັນຈັ່ງໃດລະ ອາການຂອງເພິ່ນກະ ຄົນບໍ່ເຄີຍເປັນຈັກເທື່ອນະ ພີ່ນ້ອງເອີຍເນາະ ແຕ່ຫາກະເປັນ. ແຕ່ເກົ່າ ນັບແຕ່ເກີດມາບໍ່ເຄີຍໄປຄລີນິກ ບໍ່ເຄີຍສັກຢາຈັກດິ ພີ່ນ້ອງເອີຍເນາະ. ກະຄັນຊິເຄີຍກະເປັນມື້ນີ້ແຫຼະ ລູກຂອງບ່າວແກ້ວນະ ພີ່ນ້ອງເນາະ. ບ່າວແກ້ວເຂົ້າໄປເບິ່ງເນາະ ຍາຍມາໂນ ຍັງບໍ່ ຍັງກິນໄດ້ນ້ອຍໆ ເພິ່ນຍັງຊິໃສ່ສະໂລມໃຫ້ບັດນີ້. ຫຼາຍໂຕນະ ລົງໜ້ອຍໆເອງ. ເປັນຈັ່ງໃດລູກ? ຂີ້ຫຼາຍໂຕນະ. ເປັນຈັ່ງໃດ? ເຈັບບໍ່ລະ? ເຈັບບໍ່ລູກ? ຍັງຊິໃສ່ສະໂລມໄດ້ລູກ? ຕ້ອງແທງມັນເຈັບ. ບໍ່ໃຫ້ ໃຜຊິໃຫ້? ເພິ່ນໃສ່ສະໂລມໃຫ້ ໃຫ້ຫຼ້າດີໄວໆ. ແຕ່ໜ້ອຍໆ ຄາວດຽວເບິດ. ບໍ່ໃຫ້ລູກ ບໍ່ໃຫ້. ຕາແສງ ບໍ່ໃຫ້. ໂດຍ ອ້າຍ ເຈົ້າຊິກອກມື້ນີ້ເລີຍບໍ່? ບໍ່ເບິ່ງໂທລະສັບລູກ. ບໍ່ເບິ່ງໄດ໋ ເພິ່ນຊິຮ້າຍໄດ໋. ເຮັດຂ່າວໃຫຍ່ ນ້ອຍໆ ຍັງວ່າໃຫຍ່ ໃຫຍ່ ລູກກໍໜ້າຈະມີ 3 ປີ ມີຈອຍນ້ອຍ ໄຂ່ຢູ່. ອຸ້ຍ ເອົາສຽງລົງແດ່ເດີ ມັນຊິແບນຊ່ອງນີ້ພໍໄດ໋. ບໍ່ຟັງສຽງກໍໄດ້ເນາະ ເບິ່ງຊື່. ຈັກໜ້ອຍແຮງຮ້ອນເດ້ ຮັກໃສ່ແດ່ ມີພັດລົມ ລົມກໍບໍ່ຢູ່. ບໍ່ ຕອນນີ້ກໍຍັງບໍ່ທັນຮ້ອນເນາະ. ຖືກແຕັບແລ້ວ ຖືກແຕັບແລ້ວ. ນັ່ງຊຶ້ງກັນບາດນີ້ ຜົນກວດຍັງບໍ່ທັນອອກມາ. ຫຼ້າເອີຍ ຫຼ້າ ຫຼ້າເອີຍ ອາລົມບໍ່ດີ. ຈ່ອຍ ບໍ່ໄດ້ກິນເຂົ້າສອງສາມມື້. ກິນລະຮາກ ກິນລະຮາກ. ຖືກເບັດຮຽບຮ້ອຍບາດນີ້. ບໍ່ເຈັບບໍ່? ເອີ ບໍ່ເຈັບຕິລູກ? ບໍ່ເຈັບບໍ່ບາດນີ້? ຮະ? ເບິ່ງໂທລະສັບເສີຍ. ໂອ້ ພໍດີຕອນນີ້ກຳລັງໃສ່ສະໂລມພີ່ນ້ອງເນາະ. ເປັນເຊັ່ນວ່າ ຄິດວ່າພາໂກໂຕມາຫາບໍ່ໄດ້ ບໍ່ເລີຍ ເຕັມລະເທຍລອງໆ ໝົດວ່າຈັກລ້ານນະ ຄິດວ່າໂຕເປັນໄປຈັ່ງໃດ ວ່າບໍ່ມີເງິນກໍບໍ່ມີ ກໍດີມີແຮງກໍໄດ້ ເຂົາຊິໄປຈ່າຍແຕ່ໂຜໂຕເຮັດເຮີນີ້ ຜູ້ໂຕເຮັດເຮີນັ້ນຊິແລ້ວ ໂຕລະເຮັດເອົາໃຫຍ່ກວ່ານີ້ນ້ອຍໆໜຶ່ງ ກໍນີ້ງາມຫັ້ນນະເອີຍ ເຕັງນະໄປຢູ່ເດີ ເຕັງເວົ້ານະ. ມື້ວານນີ້ໄປເບິ່ງນຳແມ່ເທີຍ ເພິ່ນເວົ້າວ່າ ເຈົ້ານອນນ້ອຍ ຜ່ອນນ້ອຍ ເອີ ກໍແມ່ນວ່າ ຕັ້ງແຕ່ກ່ຽວເຂົ້າແລ້ວບໍ່ໄດ້ຢູ່ຈັກມື້ ໄປເຮັດອີ່ຫຍັງ? ກ່ຽວເຂົ້າແລ້ວກໍໄປເຮັດໝາກເຜັດຢູ່ພະນັ້ນເດ້ ມາແຕ່ເຮັດໝາກເຜັດ ມາກົ້ນມັນ ກົ້ນມັນແລ້ວ ມາເຮັດເຮືອນຕໍ່ ບາດນີ້ມາເຮັດເອງ ບໍ່ໄດ້ນັ່ງນອນຈັກມື້ ຈັກວ່າແມ່ນວ່າ ເອີ ຈະບໍ່ໄດ້ຢູ່ ຖ້າເປັນນັ້ນແຫຼະ ຈັ່ງທ່ຽວລອງໆ ເກົ່າ ໆ ນີ້ແມ່ຕ້ອງຈະໄດ້ຈະຕາຍ ໄປນຳ ຄືເຕັງເວົ້າຫັ້ນ ເຕັງເວົ້າເປັນແລ້ວ ເວົ້າປາກໄດ້ເຕັງນະ ກາຍກໍໄປນຳ ແຕ່ວ່າຢູ່ໃນເຮັດ ມັນເປັນມາເນາະ. ພໍດີບ່າວແກ້ວຫາກະມາຮອດພີ່ນ້ອງເນາະ ໄປຊື້ກັບເຂົ້າໃຫ້ລູກສາວຢາກກິນເຂົ້າພີ່ນ້ອງເອີຍເນາະ. ພໍດີຊື້ເປັນເຂົ້າຜັດເນາະ ທີ່ໝໍບອກວ່າເຂົ້າຜັດເພິ່ນກິນໄດ້ຫັ້ນນະພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກໍເລີຍໄປຊື້ມາໃຫ້ລູກສາວກິນ. ໄປພີ່ນ້ອງເອີຍ ໄປເບິ່ງ. ຈະ ເບິ່ງໂທລະສັບບໍ່ລູກ? ເອົານີ້ ເອົາ ລູກກິນເຂົ້າກ່ອນລູກ. ເອົາໄວ້ກ່ອນໂທລະສັບນະ ເອົາໂທລະສັບນະໄວ້ກ່ອນລູກ. ກິນເຂົ້າກ່ອນ ຈັກໜ້ອຍຈຶ່ງເບິ່ງໂທລະສັບນະລູກ. ມອດກ່ອນໂທລະສັບນະ ມັນຊິຕິດແດງ. ໂຕບໍ່ມີກະບໍ່ໃຊ້ເອີຍ ທາງລຸ່ມກະບໍ່ມີດອກນີ້. ຮ້ອນເອີຍ ກິນລູກຕິ ແຊບບໍ່? ຮ້ອນໄດ໋ເຮີ້ຍ ເປົ່າແມ່ເຮີ້ຍ ເປົ່າເຮີ້ຍໄດ້ມາກ່ອນ. ແຊບຢູ່ບໍ່ລູກ? ບໍ່ກິນນະ. ກິນໄຂ່ນີ້ໄປ ໄຂ່ດາວ ປອກອອກ. ກິນລູກກິນ. ມັນຊິບໍ່ຜິດບໍ່ ກິນໝາກແຕງ. ພັດລົມຈະເປັນເລີຍ. ສະບາຍດີເດີພໍ່ແມ່ພີ່ນ້ອງເນາະ. ເປັນໃດລູກ? ໃສ່ສະໂລມຢູ່. ກິນເຂົ້າຜັດຫຼາຍໆລູກ. ອ້າປາກ ອ້າປາກ. ໂອ້ ຮ້ອນນະ. ກິນລູກ. ກິນ ຂ້ອຍກິນໄດ້ແຕ່ຄຳດຽວ ວ່າຢາກກິນເຂົ້າປັ້ນ ແລ້ວກໍຈັ່ງໄດ້ເຈົ້າ. ເດ້ໆ ນ້ຳ ພໍ່ຊື້ນ້ຳມາໃຫ້ນະ. ກິນເຂົ້າບໍ່ໄດ້ ໄດ້ກິນເຂົ້າຜັດ ກິນຫຍັງ ກິນຫຍັງ ໄດ້ກິນເຂົ້າຜັດ ເຂົ້າຜັດກຸ້ງນີ້ຫວາ. ເພາະວ່າ ຄັນຢາກຮາກລະບອກເດີ. ເຊັດຊູ້ເຈົ້າກໍບໍ່ເອົາມາ. ອັນນີ້ແຜ່ນເຊັດ. ຈັ່ງນັ້ນກໍບອກໃຫ້ເຈົ້າໄດ້ກິນ. ເອົາອີກບໍ່ລູກນີ້ ກຸ້ງນີ້ເອົາບໍ່? ນະ. ເອົາ ເອົາ ອຶບ ກຶມ ໃຊ່ບໍ່? ຄືລູກ ແຊບລະ ແຊບແລ້ວ. ຄືເມື່ອຍແຮງ. ປວດເລີຍບໍ່? ໄຂ້ທຳມະດາ ແຕ່ມັນເມື່ອຍເດ້. ຄົນກວດຈະເປັນນີ້ເນາະພີ່ນ້ອງ ເປັນລຳໄສ້ ລຳໄສ້ ກ່ຽວກັບກະເພາະແຫຼະເນາະ ລຳໄສ້ພີ່ນ້ອງ. ແຊບ ປະມານ ແຊບ. ຜົນກວດອອກມາສ່ຳນີ້ລະ ກິນ. ຈົນຈ່ອຍລະ. ຢ່າສີດ ຈັກໜ້ອຍຖືກຕາ. ຮ້ອນບໍ່ລູກ? ບໍ່ມີພັດລົມເຕີ. ມີພັດລົມ ຊື້ພັດລົມນ້ອຍຄືເຂົາເນາະເຮີ້ຍ. ພັດລົມຄືອີ່ສັງ. ເອົາອີກບໍ່? ອື່ນກ່ອນ ອື່ນກ່ອນ. ອີ່ມແລ້ວບໍ່? ກິນບໍ່ໄຂ່ດາວ? ອີ່ຫຼ້າມັກກິນໄຂ່ດາວເດ້ລູກ. ບໍ່ກິນ. ກິນອີກບໍ່? ເອົາ ຕົບມື ຕົບມື ຕົບມື. ມາຄືນມາເລີຍ. ຈັກໜ້ອຍກະໄດ້ເມືອແລ້ວລູກ ຈັກໜ້ອຍກະໄດ້ເມືອແລ້ວ. ມັນຈະໄດ້ກິນສອງໂຕ. ຍັງຕິທາງລຸ່ມ. ໝູໃຫ້ກິນຫູນັ້ນນະ. ເບິດແລ້ວ ເບິດແລ້ວ ເບິດແລ້ວ. ໂອ້ ຫໍ່ລຸດໆ ດຶງອອກກ່ອນ. ມັນກິນແຕ່ກຸ້ງ. ໄດ້ປາໝຶກນີ້ກິນບໍ່ລູກ? ເອົາປາໝຶກນີ້ເອົາ. ກິນບໍ່ລູກປາໝຶກ? ອີລູກ ອີລູກ ລູກມັກກິນໝຶກເດ້ລູກ. ເດ້ ເອົາກິນ ກິນ ກິນບໍ່ໄຂ່ດາວນີ້ລູກ? ເອົາ ໄຂ່ດາວ. ເບິ່ງໃນພໍ່ກໍຍັງສູ້ນະ. ໄຂ່ດາວລູກ. ລູກກິນໄໝແຊບ ປາໝຶກແຊບ. ກິນ ກິນນຳແມ່ເຈົ້າກະເນາະ. ກິນ ລູກເຈົ້ານະກິນໄດ້ຢູ່ສອງໂຕ ໝົດແລ້ວ. ກິນ ຕັກກິນເອງ ຕັກກິນເອງລູກ. ເປົ່າກ່ອນເດີ ເປົ່າກ່ອນເດີ ຄົນເກັ່ງ ເປົ່າກ່ອນເດີ. ກິນແຊບໆເດີ. ມາແມ່ຕັກໃຫ້ ດຳບໍ່ມີແຮງນະ ຕິວ. ກິນແຊບໆ. ໂອ້ ເກັ່ງມາກ ເກັ່ງມາກ. ແມ່ນຫຍັງອັນນີ້? ຢາງນີ້ນີ້. ຢາງຫ້ອງ. ບໍ່ ກິນເດີໝາກແຕງເດີລູກ ບໍ່ກິນໝາກແຕງ ໝາກແຕງບໍ່ກິນເດີ ມັນພິດໃດ ພິດໃສ່ນີ້ໄດ ພິດໃສ່ກະໂຫຼມເດີ ງຳ ງຳ ເຫັນບໍ່ ມັນກິນ ເຂົາບໍ່ມັກ ບໍ່ມັກ ກິນແມ່ປາໝຶກນະລູກ ກິນໂລດລູກ ແຊບໄດ ກິນໂລດ ອັນນີ້ບໍ່? ອຸ້ຍ ຖິ້ມ ມັນນະ ກິນລະກິນຫົກລົດນີ້ ມັນແຮງແຊບ ຫົກກະລົດ ກະລົດ ເອົາອີກ ກິນກະລົດ ກິນແຊບເລີຍ ລາວວ່າແຊບເລີຍ ກິນເລີຍກະແຊບ. ຕອນນັ້ນກໍໄດ້ອອກແລ້ວລູກ ຍັງອີກບໍ່ດົນ ກະວ່າພີ່ນ້ອງເນາະ ພໍດີປະມານ 11 ໂມງ ກະວ່າຊິໄດ້ອອກເມືອແລ້ວພີ່ນ້ອງເນາະ ກະຕາມໝໍເພິ່ນວ່າ 11 ໂມງ ເພື່ອນ້ຳເກືອຊິເບິດເນາະ ກະບໍ່ໄດ້ໃຫຍ່ດອກ ຫຼອດນ້ອຍໆ ພີ່ນ້ອງ ສ່ຳແຂນນີ້ແຫຼະ ເພິ່ນໃສ່ ຄົນອີ່ຫຍັງ ຄົນນ້ອຍໆ ເປັນກະເພາະແຫຼະ ເປັນລຳໄສ້ ເພາະວ່າລູກບ່າວແກ້ວບໍ່ມັກກິນເຂົ້າຫັ້ນນະ ພີ່ນ້ອງເນາະ ມີແຕ່ກິນນົມ ນົມແບບສາລະພັດເລີຍ ຢາກຫຍັງ ແບບບ່າວແກ້ວບໍ່ໄດ້ຂັດອີ່ຫຍັງນະ ພີ່ນ້ອງ ຢາກກິນຫຍັງກະໃຫ້ຊື້ໃຫ້ກິນຫັ້ນນະ. ບັດນີ້ໄປຊື້ແບບເຂົ້າໜົມທີ່ວ່າ ທີ່ມັນຜິດຫັ້ນນະ ກະກິນໄປເລີຍຫັ້ນນະ ພີ່ນ້ອງເນາະ ກະເລີຍເປັນ ໝົດແລ້ວບໍ່? ແຕ່ລູກບ່າວແກ້ວກໍບໍ່ເຄີຍເປັນນັບແຕ່ເດັກເນາະ ພີ່ນ້ອງເນາະ ຫາກະເຄີຍສັກຢາ ຫາກະເຄີຍໃສ່ສະໂລມມື້ນີ້ແຫຼະ ພີ່ນ້ອງເນາະ ແຕ່ເກົ່າກໍບໍ່ເຄີຍ. ເອົາແມ່ຕັກໃຫ້ ມາ ຕັກ ນັ່ງຕຳໝອກລູກ ເອີ ເອີ ໂອ້ຍຢາ ຮ້ອນ ຮ້ອນບໍ່? ເປົ່າລະແມ່ ບໍ່ໄດ້ຮ້ອນດອກ. ເອົາຊີ້ນເນາະລູກ ຊີ້ນເນາະ ເປົ່າ ເປົ່າ ກິນມາຊີ້ ເປົ່າໄດ້ຢູ່ລຸ່ມມັນຮ້ອນ. ອັນນີ້ມັນນັ້ນ ຕຳຫຼວດ ອັນຕຳຫຼວດໄທຖາມ ມັນຫົວເຕີ ຖາມມັນຍິງຕຳຫຼວດເລີຍ ຢ້ານເບົາ ເຂົາຈະເວົ້າຄົນບໍ່ເປັນ ເຂົາເຈົ້າ ໂອ້ ມັນເປັນໄດ້ ມັນເປັນໄດ້ ບໍ່ຢາກນຳໃຫ້ຫ້ອງເຮຽນຫຼາຍ ນີ້ຕົວເອງຂ້າໄດ້ ອັນຕະລາຍ ເບິ່ງ ຮ້ອນນະ ມັນຮ້ອນແລ້ວເນາະ ມັນຮູ້ສຶກຈັ່ງນັ້ນ ກິນ ກິນບໍ່? ຮອດບ້ານ ຮອດບ້ານ ເວົ້າແຕ່ຄົນ ເວົ້າແຕ່ຜູ້ຂ້າວນີ້ ເຄືອແຕກ ເຄືອແຕກ ແຊນວີ ເອົາຕົວນີ້ແຫຼະວີ ພີ່ນ້ອງເອີຍ ບໍ່ມີຫຍັງ ພັດລົມຄື ພັດລົມມັນບໍ່ເຢັນ ພັດລົມບໍ່ເຢັນ. ກິນ ກິນ ຈັ່ງນັ້ນກະໃນມື້ແລ້ວ ອີ່ແມ່ກະໂທຫາຢູ່ ແມ່ວ່າ ເປັນແນວໃດລະ ຄະແນລະບໍ່ ວ່າຍັງໃສ່ສະໂລມຢູ່ ວ່າຍັງບໍ່ທັນເມືອ 11 ໂມງພຸ້ນແຫຼະອອກເມືອ ສະໂລມເບິດກ່ອນ ຈ່າຍຄ່າຢາເພິ່ນ ຄ່າຢາໄດ້ຈ່າຍ ຍັງບໍ່ຮູ້ເລີຍ ເພິ່ນຍັງບໍ່ໄລ່ເບິ່ງ ເຈົ້າກິນໂລດ. ພໍດີຖ້າຈ່າຍຄ່າຢາກ່ອນພີ່ນ້ອງເນາະ ຈັກຄືເທົ່າໃດຍັງບໍ່ຮູ້ ແລ້ວກະບັດອອກເມືອມັນຈຶ່ງສະບາຍພີ່ນ້ອງ ຈຶ່ງບໍ່ໄລ່ໄລ່ ກິນໂລດກິນ ປຶບ ໂອ້ ສາລີກາ ແຊບບໍ່? ດີໄວໆເດີ ຈຶ່ງໄປເກືອປາເດີ. ເວລາຊິໄປບໍ່ ໄປເກືອປາ? ໄປເນາະ. ປາຢູ່ໃສລູກ? ເຈົ້າເຫັນບໍ່ ປາຢູ່ໃສ? ມີບໍ່ປາໃຫຍ່? ສ່ຳໃດ? ໃຫຍ່ສ່ຳໃດ? ເວລາເຫັນໃຫຍ່ສ່ຳໃດລູກ? ແຊບໄດ໋ ຮ້ານນີ້ໄດ໋ ມີແຕ່ຮ້ານນີ້ແຫຼະແຊບກວ່າໝູ່ ເຂົ້າຜັດ ທາງເຂົ້າ ທາງເມືອບ້ານຫັ້ນແຫຼະແຊບ. ອັນນີ້ແຊບ ຈະຊື້ຢູ່ຫັ້ນ ກໍບໍ່ໄດ້ແພງອີກ ເທົ່າໃດ 30 ປາຍພັນ. ຮ້ານທາງເມືອເດ້ ເມືອບ່ອນເຊເວັ່ນນັ້ນເດ້ ບໍລິມາດເດ້ ແຕ່ກິນ. ນີ້ ລືມເບິ່ງ ນາງໄກ່ ນາງໄກ່ ໜ້າຮັກໄຂ້ ອາຍຸ 3 ປີ ປິ່ນປົວ. ນ້ຳຢູ່ລູກ ນອນຢູ່ໄປ ກິນບໍ່ນ້ຳ ກິນບໍ່ນ້ຳ ໂອ້ ລູກ ເອົາກິນນ້ຳ. ນອນລົງກ່ອນ ເອົານອນລົງກໍໄດ້ລູກ ນອນລົງ ເມື່ອຍລະ. ເອົາ ຄ່ອຍໆ ຄ່ອຍໆ ນອນຕຶ້ງ ນອນລົງຕຶ້ງ ແນວນັ້ນລະວະ. ຮ້ອນແຮງບໍ່ລູກ? ຮ້ອນກໍໄປນັ່ງຫັ້ນເຈົ້າກະ. ລູກກຳລັງນອນພີ່ນ້ອງເອີຍເນາະ. ຢາມາຮອດແລ້ວພີ່ນ້ອງເອີຍ ຢາ ຈັກຊິເປັນເທົ່າໃດ. 900,000 ຖ້ວນ. ໂດຍ ໂດຍ ຊິພໍຢູ່ບໍ່ເນາະ ຄ່າຢາ. ເຮີ້ຍ ນຳເຈົ້າມີຢູ່ບໍ່? ໜຶ່ງ ສອງ ສາມ ສີ່ ຫ້າ ປະມານ 400,000. ນອນ ກຳລັງນອນ. ຕິວ່າກິນປີໂປ້ນະ ຈຶ່ງເປັນ. ກິນຫຼາຍ. ບໍ່ ເຫັນກິນປີໂປ້ກັບຂະໜົມຫວຽດລະແມ່ນເປັນໂລດ. ຂະໜົມຫວຽດບໍ່ໃຫ້ລູກກິນເດີ. ແບບເຂົາມາຂາຍເດ້ ບັດເດັກນ້ອຍເຂົາຢາກໄດ້ບໍ່. ບໍ່ໄດ້ເລີຍ ມື້ນີ້ພໍ່ແມ່ບໍ່ໄດ້ຢູ່ເດ້ ກໍໄປຊື້ ມີແຕ່ແມ່ເຖົ້າເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພໍດີລວມຄ່າຢາ 900,000 ພີ່ນ້ອງເນາະ. ຂ້ອຍກໍບໍ່ໄດ້ຢູ່ເຮືອນເດ້ ມີແຕ່ແມ່ເຖົ້າ ເຖົ້າໆ. ຂອບໃຈເດີ ໂດຍ. ຫຼານຈະໄດ້ມັນເອົາໃຫ້ ຂັດໃຈບໍ່ໄດ້. ແມ່ນ ຂັດໃຈບໍ່ໄດ້ເດ້ເດັກນ້ອຍ ເປັນ ຂ້ອຍກໍໄປວຽກຂ້ອຍ ຜົວກໍໄປວຽກຜົວນະ. ຂະໜົມຫວຽດກິນໃຫ້ມັນມັນໆ ມັນ ໂດຍ ຕ່າງຄົນຕ່າງມີວຽກໄປ. ຄັນພໍ່ແມ່ຢູ່ເລີຍຫ້າມເອົາເລີຍ ໃຄແນ່ 11 ໂມງຈະຊິໄດ້ເລີກ ໄດ້ເມືອບໍ່? ເອົາ ພໍ່ແມ່ພີ່ນ້ອງເອີຍເນາະ ກະຄລິບນີ້ກະບ່າວແກ້ວຊິອຳລາກ່ອນເດີພີ່ນ້ອງເດີ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ. ຕອນນີ້ອາການຂອງລູກບ່າວແກ້ວກະໜັກຂຶ້ນພີ່ນ້ອງເນາະ. ເອົາ ຂໍຢູ່ດີ ບາຍບາຍ.